ໃບຢານາງພາສາຈີນຫວາ? ຖາມແປກເນາະ ນ້ອຍຄົນໄດ໋ຊິຢາກຖາມແບບນີ້. ເອົ້າ ແຕ່ວ່າຄັນຖາມມາກໍຊິບອກໃຫ້ ໃບຢານາງ ຄັນອ້າຍເວົ້າແລ້ວຢ່າຕົກໃຈເດີ ແລ້ວກໍບໍ່ແມ່ນເວົ້າຫຼິ້ນອີກ ເວົ້າແທ້ເດີ. ຢາໜາງເຢ ຟັງບໍ່ຜິດດອກ ຢາໜາງເຢ ກໍຄືໃບຢານາງ. ຄັນບໍ່ເຊື່ອ ຫຼື ຢາກພິສູດ ໃຫ້ພິມຄຳວ່າ ຢາໜາງເຢ ລົງໄປໃນກູເກີ ຫຼືວ່າປາຍຕູ້ກໍໄດ້ ແລ້ວເສີດເຂົ້າໄປ ມັນຈະອອກມາໃຫ້ເຫັນແບບນີ້. ແລະ ຄັນຜູ້ໃດຮູ້ຈັກວ່າໃບຢານາງເປັນແບບໃດ ກໍຈະເບິ່ງອອກເລີຍວ່າ ນີ້ແຫຼະຄືໃບຢານາງ ຫຼື ພາສາຈີນວ່າ ຢາໜາງເຢ. ແຕ່ຢ່າຄິດວ່າຄົນຈີນທຸກຄົນຈະຮູ້ຈັກໃບຢານາງເດີ. ເຂົາເຈົ້າບໍ່ໄດ້ກິນແບບແຜ່ຫຼາຍຄືຢູ່ລາວ. ຢູ່ລາວຄັນວ່າເຮັດແກງໜໍ່ໄມ້ໃສ່ໃບຢານາງ ຮູ້ຈັກເບິດທົ່ວປະເທດ ຫຼືວ່າອາດຈະຢູ່ອີສານເຂົາເຈົ້າກໍຮູ້ຄືກັນ ແມ່ນບໍ່? ແຕ່ວ່າສຳລັບຈີນແລ້ວ ນ້ອຍຄົນເດີຊິຮູ້ຈັກ. ແລະ ສຳຄັນຄືຍຸກນີ້ ຍຸກສະໄໝໃໝ່ນີ້ ຄົນຈີນເຂົາເຈົ້າຢູ່ໃນເມືອງ ບໍ່ຄ່ອຍໄດ້ກິນຂອງທຳມະຊາດແບບນີ້ ບໍ່ຄ່ອຍໄດ້ຮູ້ຈັກເລື່ອງແບບນີ້ ສ່ວນໃຫຍ່ຈະບໍ່ຮູ້. ສະນັ້ນ ຢ່າຫວັງວ່າໄປຖາມແລ້ວຄົນຈີນຈະຮູ້ຈັກເລີຍ. ແມ້ແຕ່ເອົາຮູບໄປເບິ່ງ ເຂົາເຈົ້າກໍຍັງບໍ່ຮູ້ວ່າໃບອີ່ຫຍັງ. ຈະມີສະເພາະບາງຄົນ ສ່ວນຫຼາຍແມ່ນຜູ້ເຖົ້າຈະຮູ້ ແຕ່ຄົນໜຸ່ມໆ ຄົນຈີນນະ ສ່ວນຫຼາຍກໍບໍ່ຮູ້ດອກ. ເອົາ ຈື່ໄວ້ ນີ້ແຫຼະ ໃບຢານາງຄືຢາໜາງເຢ. ແຕ່ຢ່າລືມເດີວ່າ ຄຳວ່າໃບຢານາງນີ້ ເຮົາອາດຈະເອົາມາຈາກເຂົາເຈົ້າກໍເປັນໄປໄດ້ເດີ. ໃຫ້ຈື່ໄວ້ວ່າປະຫວັດສາດຂອງຈີນຄື 5000 ປີໃດ໋ ແຕ່ປະຫວັດສາດຂອງລາວບໍ່ຫຼາຍສ່ຳນັ້ນ. ແລະ ທີ່ສຳຄັນຄື ຄົນລາວ ຄົນເຂດໆນີ້ແຫຼະ ຕົງໜານຢ່າ ຕາເວັນອອກສຽງໃຕ້ ອາດຈະມີເຊື້ອສາຍເຜົ່າພັນແຕກສະຫຼຸຟຸຟົງມາຈາກຈີນໃນສະໄໝສົງຄາມເສິກຫໍ້ເສິກອີ່ຫຍັງທີ່ວ່າເຈັງກິສຄານ ຫຼືວ່າສະໄໝມົງໂກ. ເຄີຍເຫັນໜັງຈີນກຳລັງພາຍໃນບໍ່? ຕໍ່ສູ້ກັນ ສະໄໝສາມກົກ ແມ່ນບໍ່? ຕໍ່ສູ້ກັນ ໄລ່ຂ້າກັນມາຮອດລາວ ລົງມາຕາມລຳແມ່ນ້ຳຂອງ. ສະນັ້ນ ເຊື້ອສາຍຂອງເຮົາ ພາສາຄຳຄຳນີ້ອາດຈະມີພື້ນແຜ່ນມາຈາກຈີນພຸ້ນລະ ຫຼື ອິນເດຍ ບໍ່ແນ່ໃຈອັນນີ້ ແຕ່ວ່າເດົາໆຊື່ໆ.